ໄປເຮັດວຽກຖືກຈັບ. ອໍ ອັນນີ້ນະ. ແມ່ນ ມັນຍັງຖືກນະ ຖືກຈັກ ຖືກຈັກ. ໂດຍ. ຈັກຖືກ ຈັກຕັດໄມ້ນີ້ບໍ່? ບໍ່ ຈັກນັ້ນເຂົາສີດນ້ຳນັ້ນ ຈັກຫຍັງ ຈັກສີດນ້ຳ. ໂດຍ. ເລືອດບໍ່ ບໍ່ໂທບໍ່? ເລືອດອອກຫຼາຍບໍ່? ບໍ່ຫຼາຍເລືອດ ຂ້ອຍບໍ່ມີເລືອດຊ້ຳ. ຂ້ອຍ ເລືອດບໍ່ຫຼາຍ ຂ້ອຍບໍ່ມີເລືອດ ຕອນນັ້ນເລືອດບໍ່ຫຼາຍ. ໂດຍ. ເລືອດໜ້ອຍ. ແມ່ນ. ເຮີ້ຍ ບໍ່ໄດ້ຄອດລູກຄອດເຕົ້າກໍຊິມີ ບໍ່ມີເລືອດກໍບໍ່ແມ່ນນະ ແຕ່ເກົ່າຄົນຂາດເລືອດ ມີແຕ່ຄົນຄອດລູກເດ້ເອີຍ. ບໍ່ ເລືອດມັນບໍ່ໄດ້ຫຼາຍ ເລືອດໜ້ອຍ. ໂດຍ. ແລ້ວມື້ນັ້ນທີ່ວ່າ ອັນທີ່ລຸງມາມອບເງິນໃຫ້ອາດຳ 2 ລ້ານນີ້ ໂຕກັບມາບໍ່ມື້ນັ້ນນະ? ແມ່ນ ຊີວິດຊຸມລຸງເມືອນັ້ນ ພໍດີຂ້ອຍເມືອຄືກັນ ເຂົາມາສົ່ງ. ຕອນນັ້ນໄປເຮັດວຽກນຳຫວຽດບໍ່ ຫຼືວ່າເຮັດນຳໃຜ? ເຮັດນຳຫວຽດ ເດືອນໜຶ່ງ ມື້ໜຶ່ງ 50. ມື້ໜຶ່ງ 50 ພັນ. ໂດຍ. ເຂົາຈ່າຍເປັນມື້ບໍ່ນາງ ຫຼືວ່າຈ່າຍເປັນເດືອນ? ເຂົາໄລ່ເປັນມື້ ແຕ່ເຂົາຈ່າຍເປັນເດືອນ. ອໍ ເຂົາໄລ່ໃຫ້ເຮົາມື້ລະ 50 ພັນ ແຕ່ວ່າຈ່າຍເປັນເດືອນ. ໂດຍ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ ລະຫວ່າງໃນ ແລະກະຕ່າງປະເທດເນາະພີ່ເນາະ ທີ່ເຂົ້າມາຮັບມາຊົມຊ່ອງຂອງລຸງເຮີມ Channel ຄືເກົ່າຄືເດີມ ມາພົບມາພໍ້ກັນທ່າມກາງບັນຍາກາດຊ່ວງຄ່ຳໆແລງໆ ບ່າຍ 3 ໂມງແລງແລ້ວພີ່ນ້ອງເນາະ ບ່າຍແກ່ໆແລ້ວພີ່ນ້ອງເອີຍ ມື້ນີ້ກໍໄດ້ ເອົາເນາະພີ່ເນາະ ພໍດີມື້ເຊົ້ານີ້ເຂົ້າມາ ແລະທີມງານຢູ່ກັນຫຼາຍຄູ່ຫຼາຍຄົນ ລຸງກໍບໍ່ໄດ້ແວະໄດ້ຖ່າຍໃຫ້ພີ່ໃຫ້ນ້ອງເບິ່ງເຮືອນອີ່ຫຼ້ານ້ຳເນາະພີ່ນ້ອງເນາະ ກໍເລີຍມີໂອກາດ ກໍເລີຍແວະເຂົ້າມາຍາມຕອນແລງໆ ພີ່ນ້ອງເອີຍ ກ່ອນເດີນທາງລົງໄປຫາໝ່ອງພັກໝ່ອງເຊົາ ຊ່ວງນີ້ກໍລົງຄລິບກໍບໍ່ຄ່ອຍຕໍ່ເນື່ອງປານໃດ ເພາະວ່າຮ່າງກາຍນີ້ແຫຼະພີ່ນ້ອງເອີຍ ມັນຫາແຕ່ລຸກແຕ່ໄຂ້ໃໝ່ ແລ້ວມັນເຮັດໃຫ້ເຮົາບໍ່ຄ່ອຍມີພະລັງງານປານໃດ ເວົ້າງ່າຍໆກໍຄືບໍ່ຄ່ອຍແຂງແຮງປານໃດຫັ້ນແຫຼະເນາະ ມັນເມື່ອຍໆເພຍໆຈັ່ງໃດນະພີ່ນ້ອງ ກໍເລີຍລົງຄລິບລົງຄ່າ ອັນນີ້ຊ້າແດ່ເນາະ ເອົາ ຄ່ອຍເປັນຄ່ອຍໄປເນາະພີ່ເນາະ ຊີວິດກໍຍັງບໍ່ທັນໄດ້ເບິດລົມຫາຍໃຈເນາະ ຄ່ອຍເຮັດຄ່ອຍທຳໄປພີ່ນ້ອງເອີຍ. ພີ່ນ້ອງກໍຊິວ່າ ໂອ້ ຈະແມ່ນພາຍຖົງຄືແທ້ ຊິວ່າເດ້ເນາະພີ່ເນາະ ເປັນຫຍັງເອີຍ ຖົງ ບໍ່ໄດ້ມີຫຍັງດອກ ຂະໜົມພີ່ນ້ອງເອີຍ ກັບ M100 ຊື້ມາຝາກອ້າຍຊ່າງເພິ່ນເນາະ ຖົງນ້ອຍບໍ່ມີ ມີແຕ່ຖົງໃຫຍ່ ອ້າວ ຖົງໃຫຍ່ກໍຕາມຖົງໃຫຍ່ຫັ້ນແຫຼະພີ່ນ້ອງເອີຍ ຂອງກໍບໍ່ໄດ້ຫຼາຍດອກ ພາຍໄປເນາະພີ່ເນາະ ເອົ້າ ມີແຕ່ວ່າຊິເຂົ້າຢ້ຽມເຂົ້າຢາມ ເຂົ້າໄປເບິ່ງທາງຊ່າງເພິ່ນກ່ອນ ພີ່ນ້ອງ ເພິ່ນເຮັດອີ່ຫຍັງກັນ ຄືຊິທາສີບານປະຕູເນາະ ເພາະວ່າທາງອ້າຍເພິ່ນກໍຄືຊິແລ້ວເບິດແລ້ວແຫຼະພີ່ນ້ອງເອີຍ ເຮືອນຊານບ້ານຊ່ອງຍັງເຫຼືອແຕ່ເຂົ້າບານນີ້ກໍ ເຂົ້າບານນີ້ແລ້ວກໍຄືຊິຈົບແລ້ວລະ ທາງຍາຍອ້າຍເພິ່ນກຳລັງຊິທາສີບານປະຕູເຂົ້າບານໃຫ້ເຮືອນນ້ອງນ້ຳເຮົານີ້ແຫຼະພີ່ນ້ອງເນາະ ເອົາ ຖ້າຕິດຕາມເບິ່ງ ໂອ້ ພີ່ນ້ອງເອີຍ ສອງມື້ນີ້ເລີ່ມຮ້ອນມາອີກແລ້ວເດ້ພີ່ນ້ອງເນາະ ຄືຊິເບິດແລ້ວລະ ໜາວກໍໄດ້ ຟັງເບິ່ງມື້ແລງນີ້ ຄັນເບິດໜາວມື້ແລງນີ້ກໍ ຕໍ່ໄປນີ້ກໍມີແຕ່ຕຽມຊຸດຫຼິ້ນສົງການ ຫຼິ້ນປີໃໝ່ເທົ່ານັ້ນແຫຼະ ບາດທີນີ້ເນາະພີ່ນ້ອງເນາະ ໝໍມາເດ້ພີ່ນ້ອງເອີຍ ນີ້ກໍຍັງເຫຼືອຢູ່ ຖ້າໄລ່ລວມມື້ນີ້ກໍເຫຼືອ 10 ປາຍມື້ ຫຼື 20 ມື້ນີ້ແຫຼະໄປ ເຕັມທີ່ກໍໄດ້ ເດືອນນີ້ໃກ້ຊິເບິດແລ້ວລະ ມີແຕ່ວ່າຜູ້ໃດຢູ່ຕ່າງປະເທດ ຜູ້ໃດໄປທຳການທຳງານ ໄປຂາຍແຮງງານຢູ່ຕ່າງປະເທດເນາະພີ່ນ້ອງເນາະ ມີໂອກາດມາກະມາຫຼິ້ນບ້ານຫຼິ້ນຊ່ອງ ມາຢ້ຽມພໍ່ຢ້ຽມແມ່ ຢ້ຽມພີ່ຢ້ຽມນ້ອງ ຢ້ຽມລູກຢ້ຽມຫຼານນີ້ແຫຼະພີ່ນ້ອງເອີຍ ຄັນຜູ້ໃດບໍ່ມີໂອກາດມາກະສົ່ງເປັນເງິນ ສົ່ງເປັນປັດໄຈມາໃຫ້ທາງພໍ່ທາງແມ່ເພິ່ນ ພໍໄດ້ຊື້ຊີ້ນລາບສູ່ຄອບຄົວກິນເນາະພີ່ນ້ອງເນາະ ເປັນກຳລັງໃຈໃຫ້ພີ່ນ້ອງຜູ້ໄປຂາຍແຮງງານຢູ່ທາງຕ່າງປະເທດເບິດສູ່ຄົນເນາະພີ່ນ້ອງເດີ ລະຫວ່າງໃກ້ລະຫວ່າງໄກເນາະພີ່ນ້ອງເນາະ ມີໂອກາດມາກໍມາພີ່ນ້ອງເອີຍ ຕອນເຮົາຍັງມີລົມຫາຍໃຈຢູ່ ຖ້າເບິດລົມຫາຍໃຈແລ້ວ ໂອ້ຍ ມາແຕ່ລ່າງນີ້ກໍພໍ່ແມ່ກໍ ມີແຕ່ຄວາມໂສກຄວາມເສົ້າເດ້ເນາະ ພີ່ນ້ອງເນາະ. ເອົາ ມີໂອກາດມາເດີພີ່ນ້ອງເດີ ປີນີ້ກະມໍ່ແລ້ວເດ້ ຍັງເຫຼືອອີກ 20 ປາຍມື້ເນາະ ພີ່ນ້ອງເນາະ. ໄປ ມີແຕ່ວ່າຊິເຂົ້າໄປຫາທາງນ້ອງນ້ຳກ່ອນ ພີ່ນ້ອງເອີຍ. ໂອ້ ທາງອ້າຍຊ່າງເພິ່ນກົ້ມໆເງີຍໆຢູ່ ຜູ້ປັດຜູ້ກວາດກໍປັດກວາດຢູ່ເທິງເຮືອນພຸ້ນ. ລຸງກໍບໍ່ໄດ້ມາພໍ້ອ້າຍເພິ່ນ ໂອ້ ແຕ່ເຫິງເຕີບເລີຍເດ້ພີ່ນ້ອງເອີຍ ເພາະວ່າຄືລຸງກະບໍ່ຄ່ອຍສະບາຍ ມາກະຊ່ວງຄ່ຳໆ ອ້າຍເພິ່ນເລີກວຽກເລີກງານເບິດແຫຼະ ຈັ່ງມາ. ປາດໂທ້ ທາສີອີ່ຫຍັງລະ ຄືມາເຫຼື້ອມມາຄັກແທ້ບາດທີນີ້. ເອົາ ອັນນີ້ມານັ່ງໃຫ້ກຳລັງໃຈ ຫຼືວ່າມານັ່ງທາສີອັນນີ້ນະ? ບໍ່ ນັ່ງເບິ່ງຊື່ໆ. ສະບາຍດີ. ໂດຍ ສະບາຍດີ. ອໍ ເອົາສີທາໄມ້ເລີຍບໍ່ນີ້ນະ? ໂດຍ ໂອ້ ເອົາ ສະບາຍດີເດີ ອ້າຍຊ່າງເດີ. ໂດຍ ໂດຍ ບໍ່ໄດ້ມີຫຍັງ ຈັກມີຫຍັງຊອກເບິ່ງກ່ອນພີ່ນ້ອງເອີຍ. ພາຍຖົງຄືຊິເລາະຫາເກັບກະປ໋ອງນີ້ ຍັງວ່າຢູ່ຊ່ວງນີ້. ຄືບໍ່ນ້ຳ? ຄືເນາະ ອີ່ຫຼີເລີຍຫຼາຍ ຄືອີ່ຫຼີເລີຍ. ຄືຄົນມາຂໍ. ສັນຫາເວົ້າໄປທົ່ວທີບທົ່ວແດນ. ລຸງກໍວ່າລຸງຄິດແຫຼະ ໂຕກໍຍັງຄິດຄືກັນຢູ່ເນາະ. ເອີຍ ເອົາ ຂໍກໍຂໍດອກ ຊ່ວງນີ້ນີ້ ແຮງບໍ່ມີນີ້ຢູ່. ເອົາ ຜູ້ສາວສ່ຳນ້ອຍນີ້ກິນຂະໜົມນີ້. ໂອ້ ແມ່ນຫຍັງລະພີ່ນ້ອງເອີຍ ເບິ່ງ ໄຣໂນ ໄຣໂນ ມັນຄືຫຍັງລະພີ່ນ້ອງນະ? ຂອບໃຈເດີ. ໂດຍ ໂອ້ ເອົາ ກັນພາດ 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 ກັນນ້ອງຍາດເດີ ກັນນ້ອງຍາດ. ອັນນີ້ເພິ່ນທາສີໄມ້ເລີຍເນາະ ນີ້ເນາະ. ເຂົາເອີ້ນວ່າສີນ້ຳມັນພີ່ນ້ອງເອີຍ. ຍ່າງໄປຍ່າງມານີ້ກໍຄິດຂີ້ດິນໃສ່ນີ້ກໍພໍແຮງອີກນີ້. ບໍ່ໄດ້ເຮັດຊ່ອຍບໍ່ເຮີ້ຍ? ເຮັດບໍ່ເປັນ. ເຮັດບໍ່ເປັນ. ໂດຍ. ເອີ ຕອບງ່າຍດີເນາະ. ຕອບງ່າຍແບບນີ້ກໍຄັກຄືກັນ. ເວົ້າງ່າຍ. ບໍ່ເປັນ ບໍ່. ໃບໄມ້ຫຼົ່ນລົງໄປ ເອົາອອກແດ່ລູກ. ເອີ ດຽວມັນຊິຂີ້ຮ້າຍ. ແຕ່ວ່າ ໂອ້ ນັ້ນ ເຫັນບໍ່? ທາສີນີ້ກໍງາມຄືກັນ ທາສີນີ້ກໍໄດ້. ໂອ້ ຢ່າໃຫ້ມັນອັນນີ້ຫຼາຍນະ ໃຫ້ມັນເປື້ອນໆແດ່ ໃຫ້ນ້ອງເພິ່ນກວາດເອງແດ່ນະອ້າຍ. ພີ່ ບໍ່ໄດ້ມີວຽກເຮັດນີ້ນະ. ດຽວຊຸເຈົ້າເມືອ ດຽວເພິ່ນກໍກວາດເອງເພິ່ນດອກ ໃຫ້ເພິ່ນມີວຽກເຮັດແດ່. ບໍ່ແມ່ນຫຍັງດອກ ຈັກໜ້ອຍຊິອ້ວນເອົາ ອ້ວນເອົາຫັ້ນນະ. ແມ່ນ. ເນາະ. ເວົ້າແລ້ວອາກາດຮ້ອນເດ້ເຮີ້ຍເນາະ. ໂດຍ ຮ້ອນມື້ນີ້ ເນາະ. ເຈົ້າໄປກ້ານຂຽດເຈົ້າບໍ່ໄດ້ ໄປແລງ ບໍ່ແລງນີ້ເນາະ. ບໍ່ມີໂຄມ. ບໍ່ມີໂຄມ. ໂດຍ. ໄປຊື້ຢູ່ບ້ານດົງໄປ. ໂດຍ ໄປ. ໄປບໍ່? ໄປ. ມື້ ເອີຍ ບໍ່ໄດ້ນັດກັນໄປຊື້ມາມື້ແລງ ມັນຊິບໍ່ ບໍ່ໂທບໍ່ເຮີ້ຍ? ອັນນີ້ລໍແຕ່ຕິດບານຢ່າງດຽວ ຕິດບານໄດ້ແລ້ວເລີຍນ້ອຍໆເນາະ ບາດນີ້ເນາະ. ເອີ ກັບບັນໄດ ງົບປະມານຄືຍັງບໍ່ເຫັນຜູ້ໃດຊື້ບລັອກ ຊື້ແຮ່ ຊື້ຊາຍມາຢູ່. ເພິ່ນແຈ້ງແລ້ວວ່າໃຜຊິຊື້ມາ ເພິ່ນໄດ້ບອກແລ້ວບໍ່? ຍັງບໍ່ເຫັນໃຜເວົ້າຫຍັງເລີຍ. ບໍ່ນະ ມີໃຜຊິຊື້ມາລະ ອັນເຮັດບັນໄດນີ້? ບັນໄດນະ. ໂດຍ. ຍັງບໍ່ຮູ້. ຍັງບໍ່ຮູ້. ໂດຍ. ຄັນສົມມຸດວ່າງົບ ເອົາ ອັນບ່າວ ອັນວ່າເອົາ M100 ໄປໃຫ້ທາງອ້າຍລາວແດ່. ໂດຍ. ຄັນຢາກນອນບໍ່ຫຼັບກໍກິນນ້ຳຂວດເດີ ຄັນຄິດວ່ານອນຫຼັບໃສ່ເບິດສາມຂວດຫັ້ນຜູ້ດຽວເຈົ້າຫາ. ໄປບໍ່ເປັນແທ້ໆແຫຼະມື້ແລງນີ້. ຍັງບໍ່ມີໃຜອັນວ່າບອກຢູ່ວ່າໃຜຊິຊື້ມາ. ໂດຍ ຍັງ. ເອີ ສົມມຸດວ່າມັນບໍ່ມີງົບເດ້ເສີຍ ມັນບໍ່ມີງົບກໍຂຶ້ນບັນໄດຕົວນີ້ເລີຍເນາະ. ແມ່ນ. ເອົາບັນໄດຕົວນີ້ເລີຍເນາະ. ໂດຍ ເອົາຂຶ້ນໄດນີ້. ເອີ ເອົາ ພີ່ນ້ອງເອີຍ ຟ້າວແລ້ວຟ້າວຂຶ້ນເດ້ ບໍ່ແມ່ນຫຍັງດອກ ຕູບນ້ອຍນະ ອັນວ່າຮອດ ຮ້ອນມານີ້ນອນຊະບໍ່ໄດ້ເດ້ພີ່ນ້ອງເອີຍ ມັນຮ້ອນແຮງນະ. ນ້ຳເຮືອນໂຕບໍ່ໄດ້ມີໄຟຟ້າໃຊ້ບໍ່ລະ? ບໍ່ມີ. ເອີ ໄຟບໍ່ໄດ້ມີບໍ່ຊັ້ນນະ? ໂດຍ. ອັນນີ້ຂໍຕໍ່ມາແຕ່ເຮືອນເພິ່ນແມ່ນບໍ່ນາງ? ໂດຍ. ເອົາ ລຸງຄິດວ່າເຮືອນໂຕມີໄຟຟ້າໃຊ້ໄດ໋. ບໍ່ມີ. ເອີ ເວົ້າງ່າຍວ່າຂໍຕໍ່ມາແຕ່ເຮືອນຜູ້ອື່ນພີ່ນ້ອງເອີຍ. ທີ່ຈິງເສົາໄຟຟ້າກໍມີຢູ່ ຄັນນິ່ງເຂົ້າມານີ້ກໍປະມານ 5 ລ້ານ 6 ລ້ານນີ້ແຫຼະ. ມີທາງດຽວເຮີ້ຍ ຢາກໄດ້ໄຟຟ້າເຂົ້າເຮືອນນະ ບໍ່ໄດ້ຍາກເລີຍ. ເອົາຜົວເຂົາແຕ່ງແຫຼະ ເຂົາເອົາເງິນເຂົາແຕ່ງຫັ້ນມາເອົາໄຟເຂົ້າເຮືອນ. ບໍ່. ເອົ້າ ງົບປະມານບໍ່ມີເນາະ ໃຫ້ວ່າແນວໃດຊັ້ນນະ? ມີທາງດຽວເທົ່ານັ້ນແຫຼະ ເອົາຜົວ ບໍ່ ໃຫ້ຜົວແຕ່ງແລ້ວກໍເອົາໄຟເຂົ້າເຮືອນ. ບໍ່ ບໍ່ຫຍັງ? ບໍ່ເອົາຜົວ. ບໍ່ເອົາ. ບໍ່. ຈັ່ງຊັ້ນແຫຼະ ເວລາແນະນຳແລ້ວກໍບໍ່ຢາກໄດ້. ເຮືອນຮັກກຳລັງເຮັດ ເຮືອນງາມ ເອົາຜົວ ໃຜຊິເອົາ? ໃຜຊິມັກ? ໂອ້ ມັນມີແຫຼະ ໃຫ້ເວົ້າ ຄົນເຮົາເນາະ ມັນບໍ່ທັນໄດ້ຮອດຍາມມັນ. ເຮືອນນ້ອງນ້ຳຄືຫຼັງໃຫຍ່ໆກວ່າເຮືອນນ້ອງໄຊຫວາ? ເຮົາເບິ່ງໄປເບິ່ງມາຫຼັງນີ້ໃຫຍ່ກວ່າເຮືອນນ້ອງໄຊ. ບໍ່ ມັນສ່ຳກັນບໍ່ອ້າຍເຈົ້າ? ສ່ຳກັນ. ສ່ຳກັນບໍ່? 6 ຄູນ 9. ນ້ອງໄຊກໍບໍ່ 6 ຄູນ 9 ບໍ່ຈັກ. ອັນນີ້ 6 ຄູນ 9 ຢູ່ ແຕ່ວ່າມັນຄືນ້ອຍໆກວ່ານີ້ຫວາ? ມັນຄືແຫຼມໆກວ່ານີ້ເດ້. ມັນຄືບໍ່ກວ້າງ. ຕ້ອງມາໃສ່ໃນອັນຕາກຕິໆ ຫະ ອັນຕາກຕິໆ ເຫັນ. ຮະ? 6 ຄູນ 9 ກໍມີເນາະ. ເຮືອນນ້ອງໄຊນະເນາະ. ເອົາອີ່ຫຼີເລີຍ ເຮົາເບິ່ງ ເຮົາກໍວ່ານ້ອຍກວ່ານີ້ໄດ໋ ເຮົາເບິ່ງແລ້ວມັນຄືມັນແຫຼມໆກວ່ານີ້ນະ ມັນຄືບໍ່ໄດ້ແບບ ມັນຄືບໍ່ໄດ້ໃຫຍ່ແບບນີ້. ອັນນີ້ເຮົາວ່າໃຫຍ່ໄດ໋ ໃຫຍ່ ຖືວ່າໃຫຍ່. 6 ຄູນ 9 ເຕັມເລີຍ. ໂດຍ ອັນບັນໄດນີ້ບໍ່ໄດ້ກ່ຽວແມ່ນບໍ່? ຕໍ່ອອກມານີ້ເນາະ ບັນໄດນີ້ເນາະ. ຍັນແມ່ນແຫຼະ ເພາະວ່າບັນໄດຍັນຕໍ່ອອກມາ ຍັນເຮືອນນ້ອງໄຊນະ. ທາງນີ້ເຈັດ ທາງບັນໄດນີ້. ໂດຍ ເຮົາວ່າຢ້ານເພິ່ນ ເຮືອນນ້ອງໄຊ ຢ້ານເຂົາເຈົ້າບໍ່ ຢ້ານເຂົາເຈົ້າແບບວ່າລວມທັງບັນໄດ ວ່າຈັກເຮັດ 6 ຄູນ 9 ຫະ. ເພາະວ່າມັນຄືບໍ່ໄດ້ກວ້າງແບບນີ້ ຄືບໍ່ໄດ້ໃຫຍ່ປານນີ້ບັນໄດຫັ້ນນະ. ອັນນີ້ດຽວມັນຂ້າງໜ້າບັກໃຫຍ່ໜຶ່ງ. ນີ້ບັນໄດເຮົາກໍບໍ່ໄລ່ ບໍ່ໄດ້ໄລ່ບັນໄດເນາະ ເກາະອອກມາອີກເນາະ. ອອກມາອີກແມັດໜຶ່ງ. ມັນກໍເລີຍເບິ່ງ 7 ແມັດພຸ້ນ ໄລ່ທາງນີ້. ມັນກໍເລີຍແບບວ່າ ມັນກໍ 7 ຄູນ 9 ພຸ້ນແຫຼະເນາະ ຄັນໄລ່ທາງບັນໄດເນາະ. ວ່າງ່າຍແບບວ່າເບິ່ງແລ້ວມັນຄືໃຫຍ່ໆກວ້າງໆ ແບບວ່າມັນຄືແຕກຕ່າງກັບເຮືອນນ້ອງໄຊຢູ່. ວ່າບໍ່ ນີ້ກໍເພາະວ່າເຮືອນນ້ອງໄຊແຫຼະ ເຮົາເຂົ້າໄປເບິ່ງ ເຮົາວ່າເຮົາຮູ້ສຶກຂຶ້ນເບິ່ງເທິງເຮືອນກໍແຄບກວ່ານີ້ໄດ໋. ຫຼືວ່າມັນເປັນນຳກັ້ນຫ້ອງບໍ່? ແຕ່ວ່າອັນນີ້ຊິໃຫຍ່ກວ່າ. ຍັງເຫຼືອແຕ່ເຂົ້າບານໜ້ອຍເນາະ ບັດນີ້ເນາະ. ເຂົ້າບານບັນໄດ. ທາງບັນໄດນີ້ຍັງບໍ່ ທີມງານເຮົາຍັງບໍ່ໄດ້ມີໃຜແຈ້ງບໍ່ ງົບປະມານ? ດິນບລັອກກໍຍັງ ດິນບລັອກ ແຮ່ຊາຍເນາະ ປູນ. ແບບວ່າເຮົາບໍ່ໃຊ້ແບບນັ້ນເດ້ ເຮົາຕັ້ງໃສ່ພີ້ເລີຍ ແບບເທພື້ນທັບເລີຍ ມັນຊິບໍ່ງາມກວ່າບໍ່ ອ້າຍເຈົ້າ? ຫຼືວ່າແນວໃດ? ຫຼືວ່າແບບວ່າແບບບໍ່ຕ້ອງເຮັດກໍ່ຕີນມັນນະ ແບບວ່າຕັ້ງລົງພື້ນເລີຍ ເທພື້ນເລີຍ. ແບບນັ້ນເຮົາວ່າມັນຊົງມັນຊິງາມກວ່ານະ ແຕ່ວ່າງົບເທພື້ນນັ້ນມັນຊິຫຼາຍກວ່າເນາະ. ເຂົ້າມາງາມຕົວນີ້ກໍພໍແຮງອີກພີ່ນ້ອງເອີຍ. ໂອ້ ມີການ ອັນນີ້ອີກ ເວົ້າອີ່ຫຼີ ຢູ່ແຖວນີ້ ໄປກ້ານຢູ່ໃສຂຽດແຕ່ເກົ່ານະ? ຢາກກິນແກງຂຽດເລີຍ. ຮະ? ໄປກ້ານແຖວນ້ຳຫ້ວຍ. ຫ້ວຍໄກຢູ່ບໍ່ນະ? ບໍ່ໄກ. ຢູ່ໝ່ອງໃດ? ບ່ອນອັນນັ້ນເກົ່ານັ້ນ. ຫ້ວຍໝ່ອງທີ່ວ່າອັນສະພານຂ້າມນີ້ບໍ່? ໂດຍ. ແມ່ນຫັ້ນບໍ່? ແມ່ນ. ສົມມຸດໄປນີ້ ໝູ່ໂຕກໍໄປຢູ່ບໍ່ນະ? ໂອ້ ຢ້ານເຂົາຢາກເຂົ້າກ້ອງ. ເອົ້າ ຊິເປັນຫຍັງ? ກ້ອງໄດ໋ເຮີ້ຍ ບໍ່ແມ່ນຕໍ່ແມ່ນແຕນ. ຕໍ່ໄດ້ກວ່າຕໍ່ອີກ. ກວ່າຕໍ່ກວ່າແຕນອີກນະ ກ້ອງນີ້ນະ. ແມ່ນ ແມ່ນ. ເວົ້າອີ່ຫຼີ. ເວົ້າອີ່ຫຼີ. ເອົ້າ ມັນເປັນຈັ່ງໃດຄືວ່າກວ່າຕໍ່ກວ່າແຕນ? ຕອນນັ້ນຂ້ອຍກໍຄືກັນ ຢ້ານນະ. ຕະກີ້ຕົວຢ້ານບໍ່? ແມ່ນ. ຢ້ານກ້ອງນີ້ນະ? ແມ່ນ. ໂອ້ ຄັນເຂົ້າກ້ອງນຳລຸງແຕ່ເຫິງ ເຈົ້າໄລ່ແຕ່ເຫິງແລ້ວ ຈັກເນາະ ນ້ຳເນາະ ເຮືອນເນາະ. ແມ່ນ. ຢ້ານໃນກ້ອງນະ. ລຸງມາຖ່າຍຕົວແຕ່ກ່ອນນັ້ນເນາະ ຕອນນັ້ນຕອນອາບນ້ຳຢູ່ນີ້ເດ້ ແມ່ນບໍ່? ແມ່ນ. ເວົ້ານຳເຮົາກໍບໍ່ຢາກເວົ້າໄດ໋ ເລີໆຢູ່ຕອນນັ້ນ. ກໍນຶກວ່າຄົນເສຍເສັ້ນ ກໍນຶກວ່າໄຂ້ມາລາເຣຍກິນສະໝອງເບິດ ພີ່ນ້ອງເອີຍ. ເວົ້ານຳ ບໍ່ຢາກເວົ້ານຳ. ເວົ້າແຕ່ກ້ອງ ບໍ່ຢາກເບິ່ງກ້ອງ ຢາກແນມສູ່ກ້ອງ. ເວົ້ານຳໄດ້ ແຕ່ວ່າບໍ່ຢາກເບິ່ງກ້ອງ. ແມ່ນ. ມັນເປັນຫຍັງຕອນນັ້ນ ຕອນກີ້ນີ້ ຢາກອາຍບໍ່ ຫຼືວ່າແນວໃດ? ບໍ່ ຢ້ານ. ຢ້ານ. ຕອນນັ້ນພວກບ່າວຫຍັງ ບ່າວກ້ອຍ ຫຼືວ່າບ່າວຫຍັງ ມານັ້ນ ມາຊ່ອຍຢູ່ເຮືອນຂ້ອຍນີ້. ບ່າວຫຍັງ ກັບຜູ້ຍິງແດ່. ຂ້ອຍໜຶ້ງເຂົ້າ ເຫັນເຂົານັ້ນ ລົດກໍຈອດນັ້ນ ໂດດຕີເຮືອນ ແລ່ນຢູ່ພຸ້ນ ກວ່າ ວ່າ ຊ້ຳຕໍ່ ທີມງານຂອງລຸງນີ້ບໍ່ ບໍ່ແມ່ນແມ່ນບໍ່? ບໍ່ແມ່ນ. ລົດຈັກບໍ່? ບໍ່ແມ່ນ ລົດໃຫຍ່ຄືກັນ. ລົດໃຫຍ່ ບ່າວວິນລີບໍ່? ແມ່ນເຂົາບ່າວວິນລີ ບ່າວໃຈບໍ່? ໂອ້ ບ່າວໃຈເນາະ. ແມ່ນ ທີມງານ. ຕອນນັ້ນລຸງເອົານ້ຳມາເຂົ້າເຮືອນໃຫ້ໂຕຍັງ? ຂ້ອຍໄປອັນນັ້ນ ໄປເຮັດວຽກ. ໄປຮັບຈ້າງເຂົາ. ກຳລັງໜຶ້ງເຂົ້າຢູ່. ແມ່ນ. ໂດດເຮືອນໜີເລີຍ. ແມ່ນ. ຂີ້ຄ້ານເວົ້ານຳເພິ່ນ ຫຼືວ່າແນວໃດເຮີ້ຍ? ຄືແບບຈາກຄວາມຮູ້ສຶກໄດ້ແບບຢ້ານ ຫຼືວ່າແນວໃດ? ຄວາມຮູ້ສຶກນະ ເວົ້າບໍ່ເປັນພາສາລາວ. ເວົ້າລາວເປັນບໍ່ຫຼາຍ. ໂດຍ ເວົ້າ ກໍເລີຍບໍ່ຮູ້ວ່າຈັກຊິເວົ້ານຳເພິ່ນແນວໃດ. ໂດຍ. ກໍເລີຍຢາກອາຍ. ນ້ອງເຂົາວ່າ ພຸ້ນເອື້ອຍຂ້ອຍໜີແລ້ວ ເຂົາໄລ່ຂ້ອຍຮອດພຸ້ນ ນັ້ນເຂົາໄລ່ຮອດສວນມັນຂ້ອຍຢູ່ພຸ້ນ ຂ້ອຍກໍໜີເຂົ້າປ່າເລີຍ ຢ້ານ. ນ້ອງຈະວ່າເອື້ອຍຂ້ອຍໜີແລ້ວວ່າຕິ? ແມ່ນ. ເອື້ອຍບອກວ່າໂຕນເຮືອນໜີແລ້ວ. ແມ່ນ. ເກີບບໍ່ໄດ້ໃສ່ເລີຍ ນ້ຳມັນຫຍັງກໍຢຽບໝົດ. ຄິດໄປແລ້ວກໍຕະຫຼົກແມ່ນບໍ່ນຳ? ຕະຫຼົກ. ແມ່ນ ຕະຫຼົກ. ເອົ້າ ລ່າສຸດນີ້ທີ່ວ່າລຸງມາຖ່າຍ ລ່າສຸດນີ້ທີ່ນີ້ເນຍ ເປັນຫຍັງໂຕຄືກ້າເຂົ້າກ້ອງໄງວະນີ້ນະ? ລະນ້ອຍກໍແຮງເວົ້າ ພວກເຮົາກໍອັນນັ້ນເຂົ້າຄືກັນ ບ່ອນໃດຂ້ອຍບໍ່ຮູ້ເຂົາຊິແປໃຫ້. ອໍ ລະນ້ອຍກໍແຮງບອກວ່າໃຫ້ເຂົ້າໂລດ. ໂດຍ. ຄັນວ່າເຈົ້າບໍ່ຮູ້ໝ່ອງໃດນະ ຂ້ອຍຊິແປໃຫ້. ໂດຍ. ກໍເລີຍຍອມເຂົ້າ. ແມ່ນ. ກະຊັ້ນກໍຄືຊິບໍ່ໄດ້ດອກເຮືອນງາມນີ້ເນາະ. ໂດຍ. ຂະໜາດນ້ອຍກັບອັນວ່າອ້າຍເຮງບໍ່ຄຸມນີ້ ຄືຊິບໍ່ໄດ້ດອກເຮືອນງາມນີ້ພີ່ນ້ອງເອີຍ. ຄືຊິໄດ້ຢູ່ເຮືອນເຊອັນເກົ່າຫັ້ນແຫຼະ. ບໍ່ໄດ້ໄປຮອດໃສດອກ. ມາແຕ່ເກົ່າລຸງກໍຖາມຫາຢູ່ເດ້ ຖາມຫານຳແມ່ໂຕວ່າ ໄອ້ລູກສາວເຈົ້າໄປໃສ? ມີແຕ່ໄປຫຼິ້ນ ເຮົາບອກໄປຕາມ ລາວກໍບອກບໍ່ຮູ້ວ່າໄປໃສ ລາວວ່າ. ເອົາໄປຕາມລູກສາວເຈົ້າມາໄປ ບໍ່ຮູ້ວ່າໄປຫຼິ້ນໃສ ລາວວ່າ. ແມ່ນ. ເອົາ ລຸງມາແຕ່ກີ້ ແຕ່ກີ້ແຕ່ໂຕກໍເຫັນຢູ່ວ່າລຸງມາ ແຕ່ວ່າໂຕບໍ່ໄດ້ຢູ່ເຮືອນເລີຍ. ບໍ່ໄດ້ເຫັນ. ເຫັນວ່າໂຕລີ້ຊີ້ນະ ແບບມາແລ້ວຢ້ານໂຕໄປລີ້ຢູ່ເຮືອນຜູ້ອື່ນຊີ້ນະ. ອ້າວເອີຍເນາະ ໄປຮັບຈ້າງເຂົາ. ມາແຕ່ລະເທື່ອມີແຕ່ວ່າໄປຫາຮັບຈ້າງ ໄປຫາໜໍ່ໄມ້ ວ່າຊັ້ນວ່າ. ຄັນເວລາເຮົາໜີເຮົາບອກ. ລຸງມາເທື່ອໜຶ່ງເນາະ ມາຕອນນັ້ນຍາມຝົນແຫຼະພີ່ນ້ອງເອີຍ ມາແລ້ວ ອັນທາງນ້ອງ ຕອນຈຸ ນ້ອງຊາຍ ນ້ອງຊາຍຫຼ້ານ້ອງນ້ຳນີ້ແຫຼະ ຕອນນັ້ນເພິ່ນບໍ່ມີເຂົ້າກິນ ຝົນຕົກເດ້ ໄປຫາໜໍ່ໄມ້ບໍ່ໄດ້. ອາດຳກໍຢູ່ເຮືອນ ຕອນນັ້ນອາດຳລາວ ຂາລາວຍັງບໍ່ທັນໄດ້ດີຕອນນັ້ນນະ. ຕອນນັ້ນລຸງບອກເຂົາຕອນໃຫ້ເງິນ 2 ລ້ານ ວ່າໄປໂຈະນ້ຳ. ແມ່ນ ກະລຸງນີ້ແຫຼະ. ວິດລຸງ ຊຸມລຸງເມືອ ຂ້ອຍເມືອຄືກັນ ເຮັດວຽກເບິ່ງມືຂ້ອຍບາດໝົດນີ້. ເອົາ ໂຕໄປເຮັດຫຍັງຕອນນັ້ນຕະກີ້ນະ? ວຽກຢູ່ອັນນັ້ນຢູ່ ອັນທີ່ລຸງມາມອບເງິນໃຫ້ອາດຳ 2 ລ້ານນະ? ແມ່ນ ຂ້ອຍເມືອນັ້ນບາດມືໝົດເລີຍນະ ໄປເຮັດວຽກຖືກຈັກ. ແມ່ນ ໝົດ. ມັນຫຍັງຖືກນະ? ຖືກຈັກ. ຖືກຈັກ. ໂດຍ. ຈັກຖືກ ຈັກຕັດໄມ້ນີ້ບໍ່? ບໍ່ ຈັກນັ້ນເຂົາສີດນ້ຳນັ້ນ ຈັກຫຍັງ ຈັກສີດນ້ຳ. ໂດຍ. ເລືອດບໍ່ ບໍ່ໂທບໍ່? ເລືອດອອກຫຼາຍບໍ່? ບໍ່ຫຼາຍເລືອດ ຂ້ອຍບໍ່ມີເລືອດຊ້ຳ. ຂ້ອຍ ເລືອດບໍ່ຫຼາຍ. ຂ້ອຍບໍ່ມີເລືອດ ຕອນນັ້ນເລືອດບໍ່ຫຼາຍ. ໂດຍ. ເລືອດໜ້ອຍ. ແມ່ນ. ເຮີ້ຍ ບໍ່ໄດ້ຄອດລູກຄອດເຕົ້າກໍຊິມີ ບໍ່ມີເລືອດກໍບໍ່ແມ່ນນະ ແຕ່ເກົ່າຄົນຂາດເລືອດ ມີແຕ່ຄົນຄອດລູກເດີເອີຍ. ບໍ່ ເລືອດມັນບໍ່ໄດ້ຫຼາຍ. ເລືອດໜ້ອຍ. ໂດຍ. ແລ້ວມື້ນັ້ນທີ່ວ່າ ອັນທີ່ລຸງມາມອບເງິນໃຫ້ອາດຳ 2 ລ້ານນີ້ ໂຕກັບມາບໍ່ມື້ນັ້ນນະ? ແມ່ນ ຊີວິດຊຸມລຸງເມືອນັ້ນ ພໍດີຂ້ອຍເມືອຄືກັນ ເຂົາມາສົ່ງ. ຕອນນັ້ນໄປເຮັດວຽກນຳຫວຽດບໍ່ ຫຼືວ່າເຮັດນຳໃຜ? ເຮັດນຳຫວຽດ ເດືອນໜຶ່ງ ມື້ໜຶ່ງ 50. ມື້ໜຶ່ງ 50 ພັນ. ໂດຍ. ເຂົາຈ່າຍເປັນມື້ບໍ່ນາງ ຫຼືວ່າຈ່າຍເປັນເດືອນ? ເຂົາໄລ່ເປັນມື້ ແຕ່ເຂົາຈ່າຍເປັນເດືອນ. ອໍ ເຂົາໄລ່ໃຫ້ເຮົາມື້ລະ 50 ພັນ ແຕ່ວ່າຈ່າຍເປັນເດືອນ. ໂດຍ. ພໍກິນບໍ່ເຮີ້ຍຕອນນັ້ນ? ບໍ່ຄຸ້ມຊ້ຳ. ຕອນເຂົາມາຕອນແລກໆ ເຂົາວ່າ ໂອ້ ນ້ອງນ້ຳນີ້ເຮືອນແຊຢູ່ເດ້ ແຕ່ວ່າແຕ່ງໂຕງາມ ເຂົາເຈົ້າວ່າ. ຕະກີ້ໂຕແຕ່ງໂຕແບບ ແຕ່ງແບບຊື້ນຳໝູ່ບໍ່ ຫຼືວ່າໃນເສື້ອຜ້າ? ເສື້ອນັ້ນ ພື້ນໜຶ່ງນັ້ນເຮົາຊື້ແດ່ ບາງເທື່ອເຮົາໃສ່ ສ່ວນຫຼາຍໃສ່ເສື້ອອັນນັ້ນ ເສື້ອຫວຽດໃຫ້. ສ່ວນຫຼາຍຫວຽດໃຫ້. ໂດຍ ອີ່ແມ່ຂ້ອຍໄປຂໍ ໄປອັນນີ້ແຫຼະ ເພິ່ນເອົາມາໃຫ້ໃສ່. ໂດຍ. ສ່ວນຫຼາຍເສື້ອເຮົາໃສ່ມີແຕ່ເສື້ອມາຂໍ ຊົງນີ້ກໍຊົງມາຂໍໝົດ. ຊົງມາຂໍ ບໍ່ແມ່ນ ຊົງໂຕນີ້ກໍຊົງໄປຂໍໝົດ ບໍ່ແມ່ນຊົງເຮົາຊື້. ໂຕໃສ່ຫຼາຍໂຕບໍ່ໄດ້ບໍ່ນ້ຳ? ບໍ່. ຊົງກະສາມພຸ້ນນະ ໃສ່ເສື້ອສີ່. ເອົ້າ ໃຊ່ ພີ່ນ້ອງເອີຍ ບໍ່ໄຫວດອກເຮົາ ບໍ່ໄຫວ. ໂພດໂພ ແຕ່ ເສື້ອເຮົາໃສ່ເສື້ອນັ້ນ ມີແຕ່ເສື້ອໄປຂໍໝົດ ເສື້ອເຂົາໃຫ້ໝົດ. ເອີ ບໍ່ນ້ຳ ຮະ ຕັ້ງແຕ່ລຸງຊັ້ນເອົານ້ຳປະປາ ນ້ຳນີ້ມາໃຫ້ໃສ່ຕະກີ້ນະ ໂຕເວລາໂຕໄປອາບນ້ຳອາບໃສຊະລະ? ອາບນ້ຳຫ້ວຍຢູ່ເຮືອນລະໜ້ອຍນະ. ເອີ ໂຕຍ່າງໄປອາບຢູ່ພຸ້ນ. ໂດຍ. ເວລາເຮົາກັບມາແລ້ວກໍແບກນ້ຳມາ. ໂດຍ. ແບກມາໄວ້ໃຊ້. ບາງເທື່ອໃສ່ນ້ຳ ບາງເທື່ອໄປຕັກນ້ຳພີນພຸ້ນ ໄປຂຶ້ນພູພຸ້ນ ນ້ຳນັ້ນມັນເປື້ອນຫຼາຍຢູ່ ແບບ ເອົາ ມັນແບບວ່າເອົາມາລ້າງ ລ້າງບ່ວງອີ່ຫຍັງຊີ້ໄດ້. ໂດຍ. ເອົານ້ຳມັນມາລ້າງແມ່ນບໍ່? ແມ່ນ ຄັນກິນ ບາງເທື່ອຄັນມື້ໃດອັນນັ້ນ ບາງເທື່ອກິນນ້ຳຫ້ວຍ ນ້ຳຢູ່ເຮືອນລະໜ້ອຍນະ ບາງເທື່ອໄປຕັກນ້ຳພີນ ນ້ຳພີນມັນສະອາດ. ອໍ ມັນອອກມາຈາກພູເຂົາ. ໂດຍ. ໂອ້ ມັນເປື້ອນ ເຂົາຖິ້ມຂະຫຍະອີ່ຫຍັງແຕ່ບ້ານສະກີເທິງ. ມາແຕ່ບ້ານສະກີເທິງນັ້ນເນາະ ບ້ານນັ້ນເນາະ. ໂດຍ. ນ້ຳນີ້ມັນ ອັນນັ້ນມັນມາແຕ່ພູພຸ້ນ ແຕ່ມັນສະອາດ. ໂດຍ ບໍ່ມີເຮືອນເຂົາ. ເວລານັ້ນຍາມນັ້ນກໍໄປອາບຢູ່ພຸ້ນຕອນແລງ. ໂດຍ. ແລ້ວກໍ ຊ່ຳນີ້ໄປອາບແລ້ວ. ຊ່ຳນີ້ໄປອາບແລ້ວ. ໂດຍ. ເວລາຍາມນ້ຳຂຸ່ນນີ້ຊະນ້ອງ ຍາມນ້ຳຂຸ່ນນີ້ຫະ ກໍອາບຄືເກົ່າ. ນ້ຳຂຸ່ນກໍອາບແຫຼະ ບໍ່ມີນ້ຳ. ເອີ ໄປຫາພໍ່ຕູ້ຫຍັງນະ ພໍ່ຕູ້ຫຍັງວະ ພໍ່ຕູ້ອາເລຍບໍ່ເຮີ້ຍ ອາເລຍເດ້ເນາະ. ແມ່ນ. ພໍ່ຕູ້ອາເລຍເມື່ອກີ້ນີ້. ໂດຍ. ລູກຊາຍໄປເຮັດໂທລະສັບເຂົາແຕກ ເອົາໄຟຫຍ້າໃຫ້ເຂົາເຈົ້າ ບໍ່ມີຊັ້ນໃນມຸງຫັ້ນນະ. ໂດຍ. ເຮືອນລາວຫະ ເປັນຕາລຸໂຕນຊາດລາວ. ເຫັນຢູ່ຄລິບບ່າວສຽງ. ເອົາ ລາວແມ່ນຄົນບ້ານນີ້ບໍ່ນາງ? ຫຶ? ຄົນບ້ານນີ້. ເອົາ ລາວຄືວ່າລາວບໍ່ແມ່ນຄົນບ້ານນີ້ ລາວມາອາໄສຢູ່ບ້ານນີ້ຊື່ບໍ່ແມ່ນບໍ່? ກໍຍັງຢູ່ນີ້ຄືກັນ. ເອີ ລາວວ່າລາວເປັນຄົນບ້ານອີ່ຫຍັງວະ ລາວບອກໃຫ້ລຸງເຂົ້າໄປຢູ່ນະ ບ້ານເກີດລາວນະ ມັນເຂົ້າໄປທາງ ບ້ານເກີດຂ້ອຍບໍ່ຮູ້ຄືກັນ. ມັນເຂົ້າໄປທາງບ້ານນີ້ແຫຼະ ບ້ານສະກີແຫຼະ ບ້ານສະກີຕົວເທິງຫັ້ນ ລາວວ່າເຂົ້າໄປແຄມເຊພຸ້ນ. ຈາກບ້ານໂຕໄປເຊນີ້ໄກເຕີບບໍ່ນາງ? ບໍ່ໄກຄືກັນ. ໄກເຕີບບໍ່? ບໍ່ຫຼັກໜຶ່ງ. ບໍ່ເຕີຫຼັກໜຶ່ງບໍ່ ຕະນາຍເຈາະວັງອາຍບໍ່? ຕະວັນເຕີຫະ ຕະນາຍເຈາະວັງອາຍ. ກວ່າເດ້. ເຫັນໄປທາງຂ້ອຍນີ້ ບໍ່ໄປ ຢ້ານໄປບໍ່ໄດ້ລົດໃຫຍ່ ໄປໄດ້ຢູ່. ແລ້ວໄປລົດໃຫຍ່ ເອົາໄປທາງໃດ ໄປລົດໃຫຍ່ສ່ວນຫຼາຍ? ຢູ່ສະກີເທິງພຸ້ນ. ອໍ ໄປທາງນີ້ໄປບໍ່ໄດ້. ໄປກ້ານຂຽດນີ້ ໄປນ້ຳເຊພຸ້ນ ມັນຊິບໍ່ຫຼາຍກວ່າບໍ່ເຮີ້ຍ? ນ້ຳເຊພຸ້ນ ບໍ່ຮູ້ ບໍ່ເຄີຍໄປ. ຕອນນັ້ນເຄີຍໄປຢູ່ ໄປການປ່າ ໄປການຫຍັງ ຮ້ອນໆ. ແຕ່ໄດ້ຍິນພໍ່ນ້ອງໄຊວ່າທາງນີ້ນີ້ ກ້ານປາຊິໄດ້ກວ່າທາງບ້ານລາວໄດ້ແລ້ວຫວາ? ແມ່ນ. ປາທາງນີ້ຫຼາຍກວ່າບໍ່? ຫຼາຍຄືກັນ. ນ້ອງໂຕກໍໄປຢູ່ບໍ່? ໄປຢູ່. ໄປກ້ານຫັ້ນນະ? ໂດຍ. ໄປ ຊວນໄປມື້ແລງນີ້ໄປ. ເຈັດກະອັນເຊຍເປົາເຕາະ. ອ້າວ ເນາະ ໂອ້ ເຮີ້ຍ ຮ້ອນໆ ຊິກໍໄປຫຼິ້ນນ້ຳເຊເທົ່ານັ້ນແລ້ວ. ມີຫຍັງ? ມີແລ້ວບໍ່ງົບປະມານເທພື້ນນີ້ ອັນວ່າອ້າຍເອື້ອຍ? ງົບປະມານເທພື້ນນີ້ມີແລ້ວບໍ່? ຍັງບໍ່ມີເລີຍ. ເອີ ບໍ່ມີກໍຮອດຍາມຝົນມັນກໍພໍແຮງແລ້ວເນາະ. ມັນຕ້ອງເທພື້ນນະ ອັນນີ້ນີ້. ແຕ່ວ່າຍັງບັນໄດກໍຍັງບໍ່ໄດ້ມີໃຜແຈ້ງວ່າໃຜຮັບຜິດຊອບບໍ່? ຍັງບໍ່ມີຕິ? ເອີ ງົບປະມານ ແຕ່ເກົ່າກໍທາງອາຈານລາວຫັ້ນແຫຼະ. ອາຈານລາວບໍ່ມີກໍ ໂອ້ ເຮົາແຮ່ງກະເຕັກແລ້ວ. ແຮ່ງບໍ່ມີເຮົາຫັ້ນນະ. ບໍ່ມີໃຜມີ ເຮົາຊິເອົາໄວ້ແຕ່ໃສບໍ່? ເອີ ແຕ່ຊິກິນ ແຕ່ຊິເຕີມນ້ຳມັນລົດແຕ່ລະມື້ກໍຍັງພໍແຮງແລ້ວດຽວນີ້ນະ. ອັນນີ້ນີ້ຄືຢູ່ມາສອງຄົນມື້ນີ້ນະ? ແຕ່ເມືອແລ້ວ? ເມືອແລ້ວສອງຄົນ. ອໍ ໂດຍໆ ຍັງເຫຼືອແຕ່ວ່າມື້ອື່ນກໍຕິດນີ້ກໍແລ້ວແລ້ວເນາະ ມື້ອື່ນ ມື້ຮືແລ້ວແລ້ວເນາະ. ແຕ່ວ່າຍັງບັນໄດນະພີ່ນ້ອງເອີຍ ຍັງຄາແລະກຳລັງຕົວບັນໄດ. ຊິໄວ້ຊື່ບ້ານພັກບ້ານຫຍັງຍັງບໍ່ທັນໄດ້ມີ. ໃຊ່ ອາຈານລາວ ລາວຄືແຈ້ງວ່າລາວຊິຊື້ມາຊັ້ນນະ? ບໍ່ເຫັນລາວມາ. ເອີ ດຽວເຮົາຊິປຶກສານຳລາວເບິ່ງ ລາວບອກວ່າລາວຈອງສະຖາບັນພັບວ່າຊັ້ນວ່າ ແຕ່ເລື່ອງບັນໄດນີ້ຍັງບໍ່ມີງົບປະມານ ຫຼືວ່າແນວໃດຜູ້ນີ້ເຮົາກໍບໍ່ຮູ້ຄືກັນ. ແຕ່ວ່າລາວບອກແລ້ວ ລາວບອກໃນກຸ່ມວ່າ ເພິ່ນຊິຊື້ບານພັບມາໃຫ້ວ່າຊັ້ນວ່າ. ແຕ່ວ່າໂທໄປຫາເມື່ອກີ້ຄືວ່າຢູ່ບ້ານອາໄລໃຫຍ່ພຸ້ນ ໄປຫຍັງບຸບ້ານອາໄລໃຫຍ່. ໄປຫາເຮືອນນັ້ນສາວປາບໍ່ຈັກ. ອັນນີ້ເຫຼືອບໍ່ອ້າຍ ຫຼືວ່າແນວໃດນີ້ນະ? ອໍ ຍັງຄັນທາງໃນນີ້. ອໍ ຄັນວ່າບໍ່ມີກໍຢູ່ ຊ່ຳນີ້ກໍຢູ່ໄປແລ້ວເນາະ ນ້ຳເນາະ ແລ້ວເດ້ເນາະ ນາງເນາະ. ຢູ່ແຫຼະ. ມັນບໍ່ມີຄົບກໍເຮັດຈັ່ງໃດ ມັນໄດ້ສ່ຳນີ້ກໍເອົາສ່ຳນີ້ແຫຼະເຮີ້ຍ. ໂດຍ. ແຕ່ເຮືອນເຊຕະກີ້ແຮງເຕັກໄດ້ ບໍ່ມີຊ່ອງບັນໄດຂຶ້ນກໍຍັງຂຶ້ນໄດ້ ຍັງຂຶ້ນໄດ້ ຫົວ ແມ່ນບໍ່ລະ ເຮົາເວົ້າແມ່ນບໍ່? ແມ່ນ. ຕະກີ້ຫັ້ນເຮົາມາຫາບັນໄດຂຶ້ນກໍບໍ່ມີ ເຮົາວ່າຂຶ້ນທາງໃດ ນີ້ແຫຼະ ຜົວທາງຂຶ້ນ ປາດໂທ້ ແລ້ວປານນັ້ນໄອ້ນ້ຳ ອັນໂຫຼດເຮືອນໜີ ອັນຊ່ອງຢູທູບເຂົາເຈົ້າ ພີ່ນ້ອງເອີຍ ຮ້ອຍອີ່ຫຼີໄອ້ນ້ຳເລີຍ ກໍຖືວ່າໄດ້ສ່ຳນີ້ກໍຖືວ່າໂອເຄແລ້ວເນາະນາງເນາະ. ໂດຍ. ພໍໃຈແລ້ວເຮີ້ຍເອີຍ ສ່ຳນີ້ກໍໄດ້ ຮອດອັນວ່າຍາມນັ້ນກໍຫາເຮັດຕຽງງາມໆໜ້ອຍເນາະ ພໍໄດ້ມານັ່ງໃຫ້ເດັກນ້ອຍຫຼິ້ນຢູ່ນີ້ ແຊວໆ ຍາມມື້ແລງ ພໍບໍ່ໄດ້ງຽບໄດ້ເຫງົາ. ຄັນໃຫ້ດີສຸດນີ້ຕ້ອງມີໄຟຟ້າໃຊ້ນຳເນາະເອື້ອຍເນາະ ມີໄຟຟ້ານຳ. ເຮົາກໍແນະນຳໄອ້ນ້ຳບອກວ່າເອົາຜົວແລ້ວກໍເຂົາແຕ່ງແລ້ວກໍເອົາໄຟເຂົ້າເຮືອນ. ໃຫ້ໃຊ້ນ້ຳ ໃຫ້ ຮະ ຫາໃຫ້ໄອ້ນ້ຳບໍ່? ໂອ້ ໄອ້ນ້ຳບໍ່ເອົາ ເຮົາຢາກໄດ້ນ້ຳບໍ່ເອົາ ຄົນລາວລຸ່ມ ເອົາບໍ່ນ້ຳຄົນລາວລຸ່ມເວີຍ? ເອົາ ຢ້ານເຂົາບໍ່ມັກ. ອ້າວ ເປັນຫຍັງເຂົາຊິບໍ່ມັກ? ເຮືອນນີ້ຊະນ້ຳມີແລ້ວ ຍັງຜົວຊະນ້ຳຍັງ ໂອ້ຍ ເຂົາກໍເອົາເມືອເຮືອນຄືເກົ່າ ເອົາເມືອຢູ່ບ້ານເຮົາພຸ້ນແຫຼະ ຄັນເອົາກໍໄດ້ ເຂົາບໍ່ເອົາຢູ່ ໃຜຊິມັກຄົນລາວເທິງ? ໂອ້ຍ ເປັນຫຍັງບໍ່ມັກ? ຄົນລາວເອົາເມຍຊົນຊາດກໍບໍ່ອຶດບໍ່ຢາກ ຄົນຊົນຊາດເອົາເມຍຄົນລາວກໍບໍ່ອຶດບໍ່ຢາກ ບໍ່ໄດ້ກ່ຽວດອກອັນນັ້ນນະ. ກ່ຽວ ເຂົາບໍ່ມັກ. ໂອ້ຍ ບໍ່ກ່ຽວ ບໍ່ກ່ຽວ ມາຫາເວົ້າໄປ. ແຕ່ລຸງ ຄັນລຸງບໍ່ມີເມຍນີ້ ລຸງກໍເອົາເມຍຊົນຊາດໄດ້ນະ ໃຫ້ລຸງໄດ້ ເມຍຊົນຊາດເວົ້າງ່າຍ ແຕ່ງຖືກໆກໍໄດ້ເມືອເຮືອນແລ້ວ. ເອົາເມຍລາວນີ້ແຕ່ງຖືກບໍ່ໄດ້ເດ້ ຊິເມືອເຮືອນນະ. ເອົາອີ່ຫຼີ ຄົນຊົນຊາດ 10 ລ້ານ 20 ລ້ານກໍເມືອນຳຜົວແລ້ວ ສະບາຍ. ແມ່ນບໍ່ລະ? ແມ່ນ. ຄົນລາວເຮົານີ້ບໍ່ໄດ້ໄດ້ໃດ ມີແຕ່ເຂົາໃຫ້ໄປສູ່ເຮືອນແມ່ເຖົ້າເຂົາພຸ້ນແຫຼະ ໄປຫາຢູ່ຫາກິນໃຫ້ພໍ່ເຖົ້າແມ່ເຖົ້າກິນ. ແຕ່ຢູ່ພີ້ກໍສະບາຍຄືກັນແຫຼະເນາະ ນ້ຳເນາະ. ໂດຍ. ໂອ້ຍ ແມ່ນຫຍັງສະນີ້ນະ? ເຮັດສວນ. ກໍນຶກວ່າສະວິງໄວ້ ອັນ ຊ່ອນປາຊ່ອນກຸ້ງ. ບົກບໍ່ອ້າຍ ແຕ່ລະປີໜອງນີ້ ບົກບໍ່? ແນວນັ້ນແຫຼະ. ບົກອີ່ຫຼີກໍບໍ່ ບໍ່ແຫ້ງກໍບໍ່. ແຕ່ວ່າປານີ້ປ່ອຍສູ່ປີບໍ່ ປາ ຫຼືວ່າແນວໃດ? ຄູ່ປີ. ຄັນມັນບໍ່ບົກຊີ້ ເຮົາປ່ອຍມັນກໍປາຄໍກໍກິນໝົດແລ້ວ ລູກປານ້ອຍ. ປານ້ອຍ ປາຄໍບໍ່ໄດ້ອຶດດອກ ມັນເປັນເອງດອກ. ແລ້ວຈະວ່າເວລາເຮົາປ່ອຍປາລົງໄປ ມັນກໍກິນ ມັນກໍກິນ. ໂອ້ ມັນບໍ່ກິນດອກ. ໂອ້ຍ ມັນຊິໄປເຫຼືອ. ເອີ ນີ້ກໍຫາກະຫ້າຖົງ ນີ້ບໍ່ມີເງິນຊື້. ໂດຍ ແລ້ວມັນເອົາແຕ່ລະປີນີ້ໄດ້ຫຼາຍຢູ່ບໍ່? ບໍ່ໄດ້ຫຼາຍ ບໍ່ມີເງິນຊື້. ຫຼາຍຊັ້ນປ່ອຍຫ້າຖົງໃຫ້ຫຼາຍ ສ່ຳຫ້າຖົງຄືກັນ. ໂອ້ ປ່ອຍຫ້າຖົງ ດຽວມັນເຫຼືອປາກ ອັນປາຄໍກິນຫັ້ນຕິນັ້ນນະ. ບໍ່ໝົດດອກ ປາຄໍກິນ. ນ້ຳມັນຫຼາຍ. ມັນຫຼາຍ. ແຕ່ບໍ່ເຄີຍສູບຈັກເທື່ອບໍ່ອ້າຍ ແຕ່ລະປີ ສູບແບບວ່າເຮົາສູບເອົາປາຄໍອອກເບິດແລ້ວ ເຮົາຈັ່ງປ່ອຍປານ້ອຍລົງໄປຊີ້ນະ. ບໍ່. ອັນນີ້ນີ້ຄືໜອງຂອງອ້າຍເອງເນາະ ຕົວນີ້ນີ້. ຂອງພໍ່ປັນ. ເພາະເພິ່ນປັນໃຫ້ ແມ່ປັນແຕ່ເກົ່າ ແຕ່ຍັງແມ່. ໂດຍ ໂດຍ. ແລ້ວບັດນີ້ນີ້ຄືກັ້ນເອງນະ ໜອງນະ ບ້ານເອງບໍ່? ເອີ ບ້ານເອງ. ບໍ່ໄດ້ໃຊ້ລົດ ບໍ່ໄດ້ໃຊ້ລົດແມັກໂຄ ບໍ່ໄດ້ໃຊ້ຫຍັງເລີຍ? ບໍ່ ນີ້ນີ້. ໂດຍ. ແມັກໂຄເຮັດທາງນີ້ແຫຼະ. ອໍ ມາຈົກໃຫ້. ແມ່ນ. ຢ່າແຕ່ແມ່ເຮົາ ແມ່. ໂດຍ. ແຕ່ວ່າຮອດຍາມນັ້ນກໍນ້ຳຂຶ້ນຫຼາຍ ກໍພໍໄດ້ກິນຢູ່ເດ້ເນາະ. ເອີ ໄດ້ກິນຢູ່ ແຕ່ເກົ່າ ໂອ້ ເລິກ ມັນຖ້ວມຫົວນີ້ ຕື້ນແລ້ວ. ມັນອັນວ່າດິນມັນຖົມຫຼາຍ. ແມ່ນ. ເກົ່າ ໂອ້ ເລິກ. ໂດຍ ໂດຍ. ເຮັດແບບນີ້ກໍຍັງມັນຖ້ວມ. ຄັນວ່າເຮົາລ້ຽງໄວ້ຫຼາຍໆປີນີ້ ມັນໂຕໃຫຍ່ຄັກຢູ່ເນາະ ປາກະເນາະ. ແຕ່ວ່າເຮົາຕ້ອງທຳຄວາມສະອາດມັນກວ່ານີ້ ແບບວ່າເຮົາເຮັດໃຫ້ມັນສະອາດກວ່ານີ້ຫັ້ນນະ ມັນຈັ່ງໃຫຍ່ໄວປາ. ຕອນແລກເຮົາກໍຄິດວ່າ ອັນນີ້ນະເປັນດິນຂອງນ້ອງສາວເຈົ້າເນາະ. ແມ່ນ. ຕົວນີ້ນະຂອງນ້ອງສາວ. ແມ່ນ. ຂອງເຈົ້າຢູ່ຝັ່ງນັ້ນ. ແມ່ນ. ນ້ຳໂຕຄືບໍ່ບອກວ່າຢູ່ຝັ່ງນັ້ນ ຈະໄດ້ໄປປຸກຝັ່ງນັ້ນເລີຍ ຕະກີ້. ປູກມັນແລ້ວ ຂະໜາດປູກ. ເອົາ ເວລານ້ອງໂຕໃຫຍ່ກໍຍ້າຍໄປພຸ້ນ ມີແຕ່ຄອບຄົວໂຕເລີຍ. ແມ່ນ. ມັນຈັ່ງຕໍ່ກັນ ເກົາຫົວພີ່ນ້ອງ. ໂອ້ຍ ຄັນຮູ້ວ່າຢູ່ພຸ້ນມີກໍໄປປຸກຢູ່ພຸ້ນແລ້ວ ຢູ່ພຸ້ນມັນຊິງາມກວ່າຢູ່ພີ້ເດ້ເຮີ້ຍ. ໂອ້ ຢູ່ນີ້ກໍງາມ. ເອົາ ງາມກໍງາມຊັ້ນນະ. ຢູ່ນັ້ນສະບາຍຊິປູກມັນ. ຮະ? ປູກມັນ. ແຕ່ພີ້ຮອດພຸ້ນ ພີ່ນ້ອງ ກໍມີແຕ່ວ່າອັນນັ້ນນະ ຄືອ້າຍລາວລູກຫຼາຍຄົນ ເວລາໄດ້ລູກໄດ້ເມຍມາກໍຂະຫຍາຍໄປພຸ້ນແນ່ເນາະ ເນາະ. ໂດຍ. ເອີ ເອົາມາ ມາ ມາ ເອົາໄມ້ມາ ລຸງຊິເມືອແລ້ວ ມາ. ໂດຍ. ເວົ້າຫຼາຍ ຈັກໜ້ອຍຊິ ໂດຍ. ຮາກໄມ້ມັນໝົດແລ້ວ ແລ້ວກິນຫຍັງກໍໄດ້ບໍ່? ຮາກໄມ້ມັນເບິດແລ້ວ ກິນຫຍັງກໍໄດ້ເອື້ອຍ ເອີ ຢາກກິນຫຍັງກໍໄດ້. ແຕ່ວ່າມັນບໍ່ໄດ້ໄຄຂຶ້ນໄດ້ບໍ່? ຄືເກົ່າຫັ້ນແຫຼະ. ໄຄຢູ່ບໍ່? ແມ່ນ ໃຫ້ເກັບ. ເອີ ແຕ່ວ່າມັນບໍ່ໄຄຂຶ້ນເລີຍບໍ່ ແມ່ນບໍ່ເອື້ອຍ? ບໍ່ ມັນບໍ່ຂຶ້ນເລີຍ ແຕ່ຊ່ຳນັ້ນແຫຼະ ຊ່ຳເກົ່າຫັ້ນແຫຼະ. ເອີ ບໍ່ແຮງກໍບໍ່ໄດ້ແຮງປານໃດ. ແມ່ນ. ແຕ່ວ່າຄັນວ່າມັນເບິດກິນແລ້ວ ກໍເອື້ອຍກໍເຊົາກິນກ່ອນ ອັນວ່າຢາກກິນຫຍັງກໍກິນຫັ້ນນະ. ຄັນວ່າເຮົາມີໂອກາດ ເຮົາຊິເຂົ້າໄປເອົາມາໃຫ້ອີກ. ແຕ່ວ່າລາວບອກວ່າປະມານຈັກຫ້າໝໍ້ຫົກໝໍ້ ຕ້ອງອັນນີ້ ແຕ່ວ່າ ໄປເຕີມເລີຍ. ຄັນວ່າເຮົາກິນໃໝ່ແລ້ວ ເຮົາຈັ່ງຄະລຳໃໝ່ ເທົ່ານັ້ນແຫຼະ. ເຮົາບໍ່ໄດ້ກິນຮາກໄມ້ ເຮົາກໍບໍ່ຄະລຳ. ບໍ່ໄດ້ກິນຫຍັງເລີຍ. ກິນນັ້ນແຫຼະ ຢາກກໍກິນນັ້ນແຫຼະ. ບາດນີ້ເຮົາບໍ່ໄດ້ກິນແລ້ວ ຮາກໄມ້ນະ. ມັນເບິດແລ້ວກໍບໍ່ໄດ້ກິນແລ້ວ ກໍມີແຕ່ວ່າ ແນວຢາກກໍອົດເອົາ ຍັງຊິກິນຕໍ່ອີກ. ໂດຍ ເພາະວ່າເຮົາເຂົ້າໄປມື້ນັ້ນ ມັນຮ້ອນແດດ ແລ້ວເຮົາບໍ່ໄດ້ເຂົ້າໄປ ມັນແດດແຮງໂພດ. ດຽວເຮົາຊິຖາມເບິ່ງ ເພາະວ່າເຮົາເອົາມາຢູ່ບ້ານບາງຄູນນະ ແຕ່ວ່າລາວເຊົາແລ້ວ ບໍ່ຮູ້ວ່າລາວຕົ້ມກິນຕໍ່ບໍ່ ຫຼືວ່າລາວເກັບໄວ້ຫັ້ນນະ. ເພາະຢາກໃຫ້ມາລອງເບິ່ງອີກຈັກຊຸດໜຶ່ງ ຈັກຖົງໜຶ່ງຫັ້ນແຫຼະ ຈັກຫ້າຫົກໝໍ້ຫັ້ນ. ອັນນີ້ຈະວ່າມັນ ເຜື່ອມັນເຊົາຂຶ້ນມາ. ແມ່ນ. ແຕ່ວ່າກໍບໍ່ໄດ້ເຈັບເລື້ອຍຄືແຕ່ກີ້ແລ້ວຫວາ? ເຈັບເລື້ອຍຄືເກົ່າຢູ່ບໍ່? ຄືເກົ່າ. ຄືເກົ່າ. ອ້າວ ຄົນອື່ນກິນຄືເຊົາວ່າ ພີ່ນ້ອງເອີຍ. ມັນແລ້ວແຕ່ພະຍາດຄືກັນເດ້ເນາະ ບາງເທື່ອກໍເນາະ. ແມ່ນ. ບາງຄົນກໍຖືກ ບາງຄົນກໍບໍ່ຖືກແລ້ວ ຮາກໄມ້ກໍບໍ່ແມ່ນວ່າຊິຖືກທຸກຄົນແມ່ນເດ້ ພີ່ນ້ອງເອີຍ ໂຕນີ້ກໍໄດ້. ຮາກໄມ້ຢູ່ບ້ານນີ້ໝູ່ຖືກໝົດ ເຮົາກໍຍັງບໍ່ຖືກ. ໝູ່ກິນກໍເຊົາຕິ? ເຊົາ. ບັດເອື້ອຍກິນມາບໍ່ເຊົາ? ບໍ່ເຊົາ. ເອີ ຢ້ານມັນໃຫຍ່ແລ້ວ. ແຕ່ວ່າມັນໃຫຍ່ກໍມັນຕ້ອງກິນຫຼາຍຫັ້ນແຫຼະ ມັນໃຫຍ່ກໍຕ້ອງກິນຫຼາຍ ຫຼາຍເທື່ອຕົ້ມເອົາຫັ້ນແຫຼະ ມັນຈັ່ງເຊົາ. ມີແຕ່ວ່າຄັນວ່ານັ້ນເຮົາຊິມາທ່ຽວໜ້າທ່ຽວໃນ ເຮົາຊິຊື້ຂຶ້ນມາອີກນະ ຊື້ຂຶ້ນມາຫຼາຍກວ່າຫັ້ນອີກ ຄັນວ່ານີ້ແຫຼະ. ເພາະວ່າຄືເຮົາບໍ່ທັນໄດ້ກິນ ເຮົາທີ່ເພິ່ນໃຫ້ຄະລຳ ກໍຄະລຳຕອນກິນຊື່ດອກ. ຄັນວ່າບໍ່ກິນ ເຮົາກໍກິນກ່ອນກໍໄດ້ ກິນຫຍັງກິນ. ໄດ້ສີ່ຫ້າມື້ນີ້ແລ້ວ ໝົດຮາກໄມ້. ເອີ ມີແຕ່ວ່າຕາມນັ້ນເລີຍ ຄັນວ່ານັ້ນ ເຮົາມີແຕ່ວ່າເຮົາຊິເຫັນວ່າຊື້ມາເດີຊັ້ນເດີ. ໂດຍ ໂດຍ. ລອງໃຫ້ກິນເບິ່ງອີກເທື່ອໜຶ່ງພີ່ນ້ອງເອີຍ ເພາະວ່າທາງເອື້ອຍລາວຫາແຕ່ເລີ່ມກິນແລ້ວມັນບໍ່ຄ່ອຍຖືກວ່າຊັ້ນວ່າ. ນ້ຳ ເມືອໄດ້ເລີຍນາງເດີ. ໂດຍ ໂດຍ ໄປຫາຊື້ໂຄມກ່ອນ. ເວົ້າຫຍອກນາງນ້ຳພີ່ນ້ອງເອີຍ ໄປຫາຊື້ໂຄມ ໃຫ້ຊວນນ້ອງໄປ ອັນວ່າໄຕ້ຂຽດວ່າຊັ້ນວ່າ ອາກາດມັນຮ້ອນ. ພໍໄດ້ອັນວ່າ ອອມພີ່ນ້ອງເອີຍ ໂອ້ຍ ອອມໃສ່ເຂົ້າເບືອ ໃສ່ໃບຜັກອີແຮດ ຍາມນີ້ກໍຄັກຢູ່ເດ້ພີ່ນ້ອງເອີຍເນາະ. ເອົາເນາະພີ່ນ້ອງ ສຳລັບຄລິບນີ້ລຸງກໍຕ້ອງກາບຂອບບຸນຂອບຄຸນ ຂອບມຸກຂອບໃຈຫຼາຍໆ ຢູ່ດີມີແຮງພີ່ນ້ອງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະລານາໄມແຂງແຮງເດີພີ່ນ້ອງເດີ ອາຍຸໝັ້ນຂວັນຍືນ. ໄປລະພີ່ນ້ອງ ບາຍບາຍ ສະບາຍດີເດີພີ່ນ້ອງເດີ.